ລະນໍ ນວນເອີຍ. ບັດນີ້ເດີ ສະບາຍດີທຸກທ່ານຜູ້ມີກຽດທີ່ເຄົາລົບ ຕາມທີ່ນີ້ເຮົາເຫັນຢູ່ໃນຈໍນີ້ ໝໍລຳເຮົາຂໍແຈ້ງຄືການບັນທຶກພາບຂອງພະບາດສົມເດັດເຈົ້າມະຫາຊີວິດແທ້ ໃຫ້ຟັງເລື່ອງຕໍ່ໄປ. ຄາວສະເດັດປະພາດແຂວງພາກໃຕ້ຂອງພະລາຊະອານາຈັກ ປະຊາຊົນກັບພະອົງຢູ່ຫ່າງໄກຫຼືໃກ້ ເຮົາຈະເຫັນໃນເລື່ອງຊີເນມາແຈ້ງຂ່າວ ພະບາດສົມເດັດເຈົ້າຊີວິດຂອງລາວຄົນສຳຄັນອີກດ້ວຍຫຼາຍທ່ານຮ່ວມກັນ. ໃນມື້ນີ້ສະເດັດສູ່ບໍລິຄັນເມືອງປາກຊັນ ນຳເດີນເຈົ້າໝູ່ເຮົາຄົງຮູ້ ປະຊາຊົນຄອຍຕ້ອນມາຍິງຊາຍນ້ອຍໜຸ່ມ ລາຊະການພ້ອມໆເຫຼືອລົ້ນນັບບໍ່ໄຫວ. ມື້ນີ້ໄດ້ຊົງພະລາດບາສີ ປະເພນີຂອງລາວຮີດຄອງມີໄວ້ ປະຊາຊົນຊາວຂ້າລາຊະການທຸກພະແນກ ປະຈຳແຂວງແລະເມືອງຕ່າງກະມາພ້ອມ ອວຍພອນໃຫ້ແກ່ພະອົງ. ຕໍ່ຈາກນັ້ນຊົງຜູກຍາພະຫັດເທິງອຳນວຍ ອວຍພອນໃຫ້ພະອົງເຮົານີ້ຊົງສະຖິດສະຖຽນ ໝັ້ນບັນລັງທອງທິບາດ ຕຸ້ມໄພຟ້າເມືອງບາດນີ້ຢູ່ດີເດີ. ແມ່ນຈົບບົດນັ້ນພະອົງເຮົາຊົງວ່າ ຂໍພະໄທທີ່ໄພຟ້າອວຍພອນໃຫ້ສູ່ອັນ. ໃນຕອນບ່າຍມື້ນັ້ນ ອົງພະບາດສົມເດັດໄດ້ສະເດັດໄປຍັງໂຮງພະຍາບານຄ້າຍທະຫານເມືອງນັ້ນ ຊົງສຳຜັດມືດ້ວຍລາຊະການຜູ້ມີກຽດ. ພະອົງກ່າວຄວາມຈຳເປັນເຈັບໄຂ້ບໍ່ມີໃຜດີຫຼີກ ພະອົງລາຊະທານຢາທັງຫຼາຍນີ້ໄວ້ແກ້ໃຫ້ຄົນໄຂ້ຢູ່ເຢັນຕໍ່. ຈາກນັ້ນພະອົງຢາມຄົນໄຂ້ຜູ້ນອນຕຽງເຈັບປ່ວຍ ແລະ ອວຍພອນສົ່ງໃຫ້ຄົນໄຂ້ຈົ່ງສະບາຍ.